ຈອດນີ້ຫວາ ຈອດນີ້ຊະຫວາ. ສະບາຍດີທຸກຄົນເນາະ, ມື້ນີ້ເຮົາກໍພາມາປະຕູໄຊ ເພິ່ນເຮັດໃໝ່ເດີປະຕູໄຊ ເຮັດແລ້ວແລ້ວ ປິດປູກກະໂລ້ໃໝ່ ກໍເຮັດໄຟເຮັດຫຍັງງາມເລີຍ. ແຕ່ວ່າພວກນັ້ນນີ້ ຕົ້ນໄມ້ນີ້ເພິ່ນແມ່ນຕັດອອກໝົດ. ນີ້ ອັນນີ້ແມ່ນເຮັດເປັນແຜນທີ່ເບິ່ງ ຮູບເບິ່ງເນາະ. ນີ້ ສອງຝັ່ງເລີຍ ຈະມີຄົນຫຼາຍຢູ່ນີ້. ທາງພຸ້ນອີກອັນໜຶ່ງກໍເຮັດເປັນຮ້ານຄ້າ ນັ່ງ ຄົນມາຫຼິ້ນຫຼາຍ. ຕອນນີ້ກໍຄົນກໍກຳລັງແຫ່ມາຢູ່. ຕອນນີ້ກໍ 6 ໂມງເຄິ່ງແລ້ວນີ້. ງາມ ງາມ ງາມນະ. ຄົນເກົາຫຼີ ຄົນຈີນມາ ນີ້ກັນ. ມື້ນີ້ນ້ອງກໍພາມາປະຕູໄຊເດີທຸກຄົນ ຕອນກາງຄືນນະທຸກຄົນ ນີ້ເລີຍ. ນີ້ກໍມາກັບເອື້ອຍນ້ອງ ພໍດີເອື້ອຍ ມາແຕ່ກຸງເທບ ເພິ່ນໄປທຳງານຢູ່ຫັ້ນ ແລ້ວທີນີ້ເພິ່ນບໍ່ໄດ້ມາຫຼິ້ນນຳ ກໍເລີຍພາເພິ່ນມາເນາະ ແລ້ວກໍສວຍໂອກາດຖ່າຍຄລິບໃຫ້ທຸກຄົນເບິ່ງເນາະ. ຍ່າງພຸ້ນເນາະ ບໍ່ຍ່າງຕົງນັ້ນ ມັນເປັນທາງເທິງ. ນີ້ກະສຳນັກງານນາຍົກ. ງາມເນາະທຸກຄົນ. ງາມ ງາມ. ໄປ ດຽວເຮົາກໍຍ່າງໄປຝັ່ງພຸ້ນ ລົດຕອກໆກໍມາຈອດຖ້າໃຫ້ບໍລິການນີ້ເຕັມໝົດ. ຍ່າງໄປເບິ່ງຝັ່ງນັ້ນກັນທຸກຄົນ. ທັງຄົນເກົາຫຼີ ຄົນຈີນກໍຫຼາຍ ມາຫຼິ້ນມາຖ່າຍຮູບ. ຍ່າງເຂົ້າມາເບິ່ງຂ້າງໃນກັນ ເພິ່ນເຮັດໃໝ່ ກໍຕິດໄຟໃສ່. ໂອ້ ແມ່ນເຂົາເຮັດທາງຂຶ້ນໃໝ່ ນີ້ເຄີຍເປັນທາງຂຶ້ນແລ້ວ ມາເຖິງແລ້ວ. ງາມໆ. ທາງນີ້ກໍງາມທຸກຄົນ. ເບື້ອງຝັ່ງນີ້ກໍງາມເນາະ ໄຟ ຍ່າງກັບໄປກ່ອນທຸກຄົນ. ອັນນີ້ກໍກຳລັງລ້າງໃຫ້ຄວາມສະອາດເດ້ ເພາະວ່າໃກ້ຊິຮອດບຸນທາດຫຼວງແລ້ວເດ້ ມີຄົນມາທ່ຽວຫຼາຍ. ມີເອື້ອຍເພິ່ນມາຖ່າຍ ມີຜົວເພິ່ນ. ແຖວຖ່າຍ. ເບິ່ງເຖິງວ່າມັນເຮັດ ດອກບົວມາໃສ່. ມັນເປີດເພງໃຫ້ກິນນ້ຳກັນໄປກັບຈັງຫວະເພງເນາະທຸກຄົນ ເປັນຈັງຫວະ. ນີ້ເຮົາກໍບໍ່ໄດ້ໄປຝັ່ງນັ້ນໃຫ້ເບິ່ງເນາະ ເພາະວ່າລົດໃຫຍ່ ລົດມັນມາຈອດຢູ່ນີ້ ແມ່ນອັນລົດຈັກນີ້ ຄ່າຝາກອະ 3000 5000 ນີ້ແຫຼະ 3000 ແລ້ວສ່ວນລົດໃຫຍ່ນີ້ອາດຈະ 5000 ບໍ່ 10000 ແມ່ນຕີເປັນເງິນໄທກັບລົດຈັກນີ້ແມ່ນ 5 ບາດ ສ່ວນລົດໃຫຍ່ນີ້ແມ່ນ 10 ບາດ 10 ບາດ ຫຼື 20 ບາດທຸກຄົນເດີ. ນີ້ກໍມາຖ່າຍລະ. ນີ້ເຮົາກະໄດ້ກັບກັນແລ້ວເດີທຸກຄົນເດີ. ຂໍອັນຝາກກົດໄລ ກົດ Subscribe ກົດຕິດຕາມໃຫ້ເດີ ແລ້ວກະກົດໃຫ້ກະດິ່ງໃຫ້ນ້ອງໝີນ້ອຍເດີ ເພື່ອເປັນກຳລັງໃຈເພິ່ນໃນເຮັດຄລິບຕໍ່ໄປເດີ. ໄປເດີ ບາຍບາຍທຸກຄົນ.